ສະບາຍດີ ສະບາຍດີທຸກຄົນ. ມື້ນີ້ຊິພາທຸກຄົນເລາະເບິ່ງເຮືອເນາະ ນີ້ ຫຼັງນ້ຳແກ້ງແຫ້ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ລຳ ພີ່ນ້ອງ 12 ລຳເນາະ. ເຮືອທີ່ຈອດຄາງຄົກເກເດ້ຢູ່ນີ້ 12 ລຳເດີ 12 13 ລຳພຸ້ນລະເນາະ ຈອດຢາຍ ເພາະວ່າບ້ານເຂົາເຈົ້າບໍ່ມີເຊ ບໍ່ມີຫ້ວຍໃຫຍ່ເດ້ຊະ. ບ້ານໂພນເຫຼັກພີ່ນ້ອງເອີຍ ບ້ານໂພນເຫຼັກເນາະ ຖືວ່ານ້ຳຖ້ວມຫາກະແຫ້ງ. ບາງຄົນກໍໄປເກັບຫອຍກາງຄືນ ບາງຄົນກໍໄປເກັບຫອຍກາງເວັນ. ຫຼັງຈາກເບິ່ງເຮືອມາແລ້ວ ເຮົາກໍຊິພາທຸກຄົນຍ່າງເລາະໄປ ເບິ່ງວິວໄປນຳ ຊົມວິວໄປນຳເນາະ. ອັນນີ້ຈຸດໃຈກາງຂອງຫ້ວຍເກເນາະ ຫ້ວຍເກ ຫ້ວຍເກກຳລັງຢ່າງນ້ຳ. ໂອ້ ເລິກອີ່ຫຼີພຸ້ນ ເລິກແຮງ ຂະໜາດຖືເກີບໂບກໄດ໋ນີ້. ເບິ່ງແດ່ ຂະໜາດຖືເກີບໂບກກໍຍັງລິບເລີຍພຸ້ນ ບໍ່ມີປີງບໍ່ເນາະ. ໂອ້ ປາຫຼາຍແທ້ ເດ້ຂົວ ຂົວຂ້າມໃຈກາງຫ້ວຍເກ ແຕ່ມັນເປັນນ້ຳບໍ່ເລິກ. ໂອ້ ໄຫຼມາທາງພຸ້ນລະ ນ້ຳກໍໄດ້. ມາພາກນີ້ກໍຍັງມີເຮືອອີກ ຄວບຢູ່ນີ້. ຄັນຝົນບໍ່ຕົກແຮງ ນ້ຳກະບໍ່ມີ ກະເຮືອຄວບໄວ້ບຸດດຽວ. ຢູ່ນີ້ເຮືອມີສອງລຳ. ເດ້ ລຳນີ້ກໍໄດ້ ນີ້ ລຳນີ້ບໍ່ໄດ້ທາສີ ລຳນີ້. ເດ້ ຕາກ້ອງກຳລັງຍ່າງຕາມທາງຂີ້ຕົມ ຍ່າງຍາກ ນີ້ອາວຸດ ກະທຸນ ເຮົາພາໄປເລາະປ່າອີກ ໄປ ຍ່າງໄປເລີຍ. ໄປເລື້ອຍໆ ໄປເລື້ອຍໆ. ອັນນີ້ເປັນທາງລົດໄຖ ທາງລົດໄຖ ໄປຕາມປ່າໄມ້ ນີ້ ນີ້ ທຳມະຊາດດີແຖວໆນີ້ ແຕ່ວ່າເສຍແຕ່ນ້ຳຖ້ວມໄວ. ທາງລົດໄຖເບິ່ງເຂົາເຈົ້າບືນໄປນີ້ ມາຫາຫອຍແຖວນີ້ ໄປເກັບຫອຍ. ນ້ຳກໍຍັງບືມບາມຢູ່ ມີທາງໄປນາທົ່ງຄົກເນາະ. ຫຼັງຈາກນັ້ນເຮົາວິດນ້ຳແລ້ວ ບັດນີ້ເຮົາຊິພາທຸກຄົນໄປເບິ່ງຂຸມບົ່ມເນາະ. ຂຸມບົ່ມຄືຫຍັງ? ຂຸມລະເບີດທີ່ອັນຍົນຍິງລະຖິ້ມຕະກີ້ເດ້ ເດ້ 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 ທຸກຄົນເດ້ນີ້ ນ້ຳແຫ້ງແລ້ວນີ້. ນີ້ຖືວ່າສ່ຳໜອງສະໜອງໜຶ່ງພຸ້ນໃດ໋ ສ່ຳໜອງສະໜອງໜຶ່ງພຸ້ນໃດ໋ນີ້. ຢູ່ນີ້ຊິມີສອງລູກລົງນະ ນີ້ ປ່າໄມ້ຢາກຫຸ້ມໝົດລະ ເລິກພຸ້ນລະ ຖ້ວມຮອດຫົວພຸ້ນລະ. ຖືວ່າຍິງລູກດຽວນີ້ຈົກໜອງສະໄດ້ເລີຍ. ບັດນີ້ຫຼັງຈາກໂຕນີ້ເຮົາຊິໄປເບິ່ງໂຕນັ້ນ ໂຕນີ້ຊິໃຫຍ່ກວ່າເນາະ. ໄປໆ ໄປເບິ່ງນຳກັນ. ອັນນີ້ປ່າໄມ້ຫຸ້ມໝົດແລ້ວ. ແຕ່ວ່າສຽງລະເບີດຕອນນີ້ຄືຊິບໍ່ທຳມະດາເລີຍ ແຕ່ສົງຄາມພຸ້ນລະເນາະ ຮ່ອງຮອຍສົງຄາມແຕ່ສະໄໝກ່ອນເນາະ. ນີ້ເບິ່ງຂະໜາດລູກລະເບີດຕົກນີ້ ດິນຜຸພຸຍຂຶ້ນ ສ່ຳດຽວກັບລົດແມັກໂຄຈົກຂຶ້ນມາກອງໄວ້ກອງໄວ້ພຸ້ນໃດ໋. ໂອ້ ເປັນຕາຢ້ານຫຼາຍນະທຸກຄົນເນາະ. ອັນນີ້ເຂົາເອີ້ນຂຸມບົ່ມ ຂຸມລະເບີດຫັ້ນນະ. ນ້ຳໜັກມັນຈະຈັກຊິຈັກປອນແລ້ວເນາະ. ເລາະໄປເລື້ອຍໆ. ເມື່ອຍເຕີບທຸກຄົນ ຫຼັງຈາກເຮົາມາແຕ່ພຸ້ນ ຍ່າງມາແຕ່ພຸ້ນ ມາໝ່ອງເຮືອຫັ້ນ ມາໝ່ອງເຮືອແລ້ວກໍຍ່າງເລາະປ່າມານີ້ ແລ້ວກໍຍ່າງໄປມາແຕ່ພຸ້ນ ໄປເບິ່ງຂຸມລະເບີດ ຂຸມຍົນ ຍົນເພິ່ນຍິງແຕ່ສະໄໝສົງຄາມ. ມີສອງຂຸມຢູ່ເນາະ ຂຸມໃດກໍບັກໃຫຍ່ ສ່ຳໜອງສະ ໜອງສະນີ້ເນາະ. ຖືວ່າເອົາມາໃຫ້ທຸກຄົນເບິ່ງ. ໄປ ບັດນີ້ເດີນທາງໄປຕໍ່ອີກທຸກຄົນ. ຖຽງນາຕາໝ່ອງ. ຖຽງຕາໝ່ອງອັນນີ້ ຖຽງຕາໝ່ອງອັນນີ້ ນ້ຳຖ້ວມຕາຍໄປແລ້ວ ບໍ່ຈັກເຂົ້ານາເພິ່ນກໍໄດ້ເນາະ. ຢູ່ຟາກທົ່ງເບິ່ງນັ້ນຈະເປັນຜາເນາະ ເປັນພູຜາ ທົ່ງເຂົາເອີ້ນທົ່ງຄົກ ເຂົາເອີ້ນທົ່ງນາ. ນີ້ເປັນບ້ານຮ້າງກໍແມ່ນ ບ້ານແບບແຕ່ສະໄໝກ່ອນນະ ເຂົາເຈົ້າຢູ່ກະແຈກກະຈາຍກັນໄປນະ. ນີ້ຖິ່ນຖານ ບ່ອນລ້ຽງງົວລ້ຽງຄວາຍ ເອົາມາໃຫ້ທຸກຄົນເບິ່ງເນາະ. ໂອ້ ຟາກທົ່ງເບື້ອງນັ້ນເປັນທຳມະຊາດສວຍງາມ. ກໍນຳເອົາພາບດີໆ ວິວດີໆ ມາໃຫ້ທຸກຄົນເບິ່ງ ຊົມວິວໄປນຳກັນເດີພີ່ນ້ອງເດີ. ອັນທີ່ເຮັດຮົ້ວໄວ້ນີ້ແຫຼະ ເພິ່ນເຮັດຮົ້ວ ເພິ່ນລ້ຽງງົວເດ້. ໂນນຕີຫຍ້າ ຍ່າງຈາກຖຽງມາ ເດ້ ງົວເພິ່ນ ງົວຕາໝ່ອງບໍ່ນີ້? ງົວຕາໝ່ອງໄດ໋ນີ້ໄດ໋. ໂອ້ ຢູ່ຫຼາຍ ສະຖານທີ່ເຂົາເຈົ້າກວ້າງ. ໄປເລື້ອຍໆ ບາດນີ້. ຫຼັງຈາກເຮົາເລາະມາດົນເຕີບ ຈາກທົ່ງພຸ້ນ ເຮົາກໍຍ່າງມາຂົວເຮືອເກ ເຮົາຊິໄປເບິ່ງພື້ນຂົວເຂົາ ເພິ່ນເຮັດແນວໃດເນາະ. ອັນນີ້ເລາະສາຍນ້ຳ ເລາະເບິ່ງພື້ນຂົວ. ເສົາຂົວນີ້ເຂົາເຈົ້າໃຊ້ໄມ້ແດງເດ້ທຸກຄົນ ໄມ້ແດງຈົນເບິດນີ້ລະ ອາດຈະເປັນໄມ້ແດງເບິດ. ຂົວນີ້ເປັນຂົວເສົາໄມ້ເນາະ ຄົນເຮົານີ້ລະ ປະຊາຊົນລະສ້າງຂຶ້ນມາເອງ ເຮັດເອງ. ຕອນນີ້ເຮົາຍ່າງຢູ່ ນີ້ ເຮົາຍ່າງຕາມນ້ຳ ເລາະ ພາທຸກຄົນເລາະຫຼິ້ນ. ນີ້ປາຫຼາຍເດ້ ນີ້ກະທິມກະທານີ້ປາຫຼາຍ. ນ້ຳໃສຢູ່ເນາະ. ທາງເທິງຜູ້ໃສເດ້ເນາະ. ຫຼັງຈາກເຮົາໄປເລາະແລ້ວກະເນາະ ຊິໄດ້ອອກເມືອເນາະ. ຂໍອະນຸຍາດປິດຄລິບວິດີໂອໄວ້ສ່ຳນີ້ສາກ່ອນເດີ. ຝາກຕິດຕາມຄລິບຂອງເຮົາຕໍ່ໄປເດີ. ບັດນີ້ຊິກັບບ້ານສາກ່ອນ. ອບໃຈຫຼາຍໆ ທີ່ຮັບເບິ່ງຮັບຊົມໃນມື້ນີ້. ບາຍບາຍ ສະບາຍດີ.